ເສັ້ນນີ້ກໍເປັນເສັ້ນທາງອອກຈາກຕົວນ້ຳເມືອງເນາະ ອອກໄປທາງກາຍຫ້ວຍລອງລີອອກໄປ ອອກໄປໃສ່ທາງເລກທີ 13 ໃຕ້ເນາະ. ຖືວ່າຫົນທາງກໍດີລະອຽດເນາະທ່ານຜູ້ຊົມ. ຈຸດໃຈກາງຂອງບ້ານນາເມືອງພີ່ນ້ອງ ກໍຄືໂຮງງານກະແລັມເນາະ. ໂຮງງານກະແລັມພີ່ນ້ອງ ຕົວນີ້ກໍຄືເປັນໂຮງງານກະແລັມເດີ. ໂຮງງານກະແລັມຮັບເອົາຄົນ ຂົນສົ່ງກໍຫຼາຍ ລົດເມທ່າແຂກວຽງຈັນອອກແລ້ວເນາະ ກຳລັງເລີ່ມອອກ. ເພິ່ນກະກຳລັງຫຍັບໃສ່ໄຟສັນຍານຫາຄົນເນາະ ຫາຄົນໂດຍສານ ຫຼືວ່າຫາລູກຄ້າເນາະ ຊິຮອດໂມງແລ້ວເພິ່ນໄດ້ໄລ່ອອກໄດ໋ເນາະ ຄິວເນາະ. ເພິ່ນກໍຕ້ອງໄດ້ຄ່ອຍແລ່ນ ບາງຄົນກໍຊິບໍ່ທັນ ແບບມັນຂຶ້ນບໍ່ທັນ ແລ້ວກໍຄ່ອຍແລ່ນ. ນີ້ວຽງຈັນເນາະ ທ່າແຂກວຽງຈັນ ຄັນນີ້ເນາະ ແລ່ນແຕ່ນີ້ໄປ ແຕ່ 5-6 ໂມງໄປ ກໍຊິປະມານ 6 ຊົ່ວໂມງ 7 ຊົ່ວໂມງເນາະ ແລ້ວແຕ່ຜູ້ແລ່ນເນາະ ແລ້ວແຕ່ເພິ່ນຈອດດຸ ປະມານນັ້ນລະພີ່ນ້ອງ. ເພິ່ນກໍໃສ່ປ້າຍເນາະ ນະຄອນຫຼວງວຽງຈັນເນາະ ປ້າຍບັກໃຫຍ່ເນາະພີ່ນ້ອງ. ຕົວນີ້ກໍຈຸດນີ້ກໍແມ່ນໄຟແດງ ແຕ່ວ່າບໍ່ທັນສຳເລັດເນາະ ຈຸດຫຼັກ 4 ອັນນີ້ກໍຄືຫຼັກ 4 ເພິ່ນກໍຍັງບໍ່ໄດ້ເຮັດສຳເລັດ. ຂົນສົ່ງນີ້ຫຼາຍສາຍ ໄປຫວຽດນາມນີ້ຖືວ່າຂົນສົ່ງນີ້ຫຼາຍພີ່ນ້ອງ. ຕົວນີ້ກໍຈຸດໄຟແດງຂອງຫຼັກ 4 ຈຸດໃຈກາງຂອງເມືອງທ່າແຂກ ແຂວງຄຳມ່ວນເນາະ ກໍຄືຈຸດຫຼັກ 4. ຕົວນັ້ນກໍເປັນຫໍພຸດທະຄຳຂອງທ່ານໄກສອນ ພົມວິຫານເນາະ. ເຮົາຊິແລ້ວໄປທາງມະຫາໄຊເນາະ ສາຍທາງເລກທີ 12 ຫຼືວ່າທ່າພະລັງ ຖ້ຳພະ ຖ້ຳປະປາ. ຮ້ານສິນຄ້ານ້ອຍນີ້ກໍເປີດເດິກ ບໍ່ໄດ້ປິດງ່າຍເນາະ ເປີດແຕ່ເຊົ້າອີກ. ຕົວນີ້ກໍຄືຄ້ອຍຫຼັກ 4 ເນາະ ໜອງປາຫຼັກ 4 ຖ່າຍແລ້ວຖ່າຍອີກເນາະ ໃຫ້ພີ່ໃຫ້ນ້ອງເຫັນ. ຢ່າພາວ່າກັນ ຢ່າພາເບື່ອກັນເນາະ ເພາະວ່າແຕ່ລະຈຸດມັນບໍ່ຄືກັນເນາະ. ຈຸດນີ້ກໍເປັນອະນຸໄຊຂອງທີ່ວ່ານັກຮົບທີ່ວ່າຮັບໃຊ້ຊາດເສຍຊີວິດ ແລ້ວເພິ່ນກໍໃຊ້ທາດ ເປັນທາດໄວ້ເນາະ ເປັນທີ່ລະລຶກ ສັກກາລະບູຊາ ທີ່ວ່າຮັບໃຊ້ຊາດ. ບໍ່ຄຳເດີນີ້ຄັບ ລານຈອດບໍ່ຄຳ. ໂລງສົບ ຂາຍໂລງສົບເນາະ ໃນຂະບວນຈຸດໃຈກາງ ຄ້ອຍໜອງປາຫຼັກ 4. ຄືໜອງປາ. ລົງໄປຮອດຈຸດຮ້ານຂາຍໝາກໄມ້ ໝາກຕອກ ໝາກໂມ ໝາກແຕງ ຊິໄດ້ຂໍປິດຄລິບເນາະພີ່ນ້ອງ. ປິດຄລິບພຽງສ່ຳນີ້ ຢູ່ໂຈະຈຸດບ່ອນໝາກໂມນີ້ ໝາກໂມສະຫວັນນະເຂດ ບ້ານນາງສະຫວັນ ກໍຈະມາຈຸດນີ້ ມາຈຶ່ງຢູ່ຈຸດນີ້ເນາະ ຂາຍໝາກໂມໝາກແຕງ ຊື້ຂາຍກັນຢູ່ນີ້ພີ່ນ້ອງເນາະ ຢູ່ຮ້ານປະຈຳນີ້. ໝາກແຕງໂມເນາະ ຖ້າວ່າຜູ້ໃດເຫັນກໍເຂົ້າມາຊື້ ຊິເປັນລາຄາສົ່ງ ລາຄາຊື້ ລາຄາຂາຍເນາະພີ່ນ້ອງ. ກໍເພິ່ນຈະມາຢູ່ຈຸດນີ້. ໝາກໂມບ້ານໃດເກາະ? ປາກຊ່ອງມະຫານ້ຳ. ໂດຍ ໂອ້ ໝາກໂມປາກຊ່ອງມະຫານ້ຳພີ່ນ້ອງເນາະ. ອັນນັ້ນປຸກຮ້ານນອນຢູ່ນີ້ເລີຍ. ອັນຄ່າລົດມາແຕ່ພຸ້ນນັ້ນ ໝາກໂມນີ້ຫຼາຍປານໃດເຂົາເຈົ້າ? ໂດຍ 5 ລ້ານ. ໂອ້ ໝາກໂມຈັກຮ້ອຍແມ່? ລົດໜຶ່ງນະ 10 ລໍ້ເນາະ. ໂດຍ ໂຕ ຕົວນັ້ນກໍແມ່ນໝາກໂມມາແຕ່ບ້ານນາງບໍ? ໂດຍ ໝົດແລ້ວໄປເອົາມາ ໝົດແລ້ວໄປເອົາມາ ອັນ ໃສ່ນ້ຳອັນ ບໍ່ເຜັດບໍ່ຫະ? ໂອ້ຍ ບັກຫຸ່ງເດ້ຊະ. ແຕ່ເກົ່າຄືວ່າເປັນດົກແທ້ຊະດອກ. ອັນໝາກໂມມາແຕ່ບ້ານໃດນີ້? ບ້ານນາງສະຫວັນບໍ? ໂອ້ ສະຫວັນນະເຂດ. ນອນຢູ່ນີ້ເລີຍ ກໍໝົດໄປເອົາ ໝົດໄປເອົາແລ້ວເນາະ. ແຕ່ເຈົ້າປູກໝາກໂມໄດ້ດີເນາະ. ບ້ານເຮົາ ໂອ້ຍ ບໍ່ປານໃດ ບ້ານຖ້ຳບ້ານຕານ. ວ່າເຫັນຄົນມາຕະຫຼອດຊະດອກ. ແມ່ໃຫຍ່ນະ ເພິ່ນເວົ້າວ່າ 5 ລ້ານ ບໍ່ໄດ້ຄ່າລົດມາ ໝາກໂມເພິ່ນ. ເຈົ້າດຽວກັນບໍ່ກັບເຈົ້າ? ເຈົ້າດຽວກັນເນາະ.